ຖ່າຍນ້ອງໄມ້ດຸໆແດ່ ໃຫ້ FC ເພິ່ນເຫັນ. ນ້ອງໄມ້ແນມກ້ອງແດ່ເດີ ແນມສູ່ອ້າຍເດີ. ເອົາໄປແລ້ວ. ໂອ້ ຕຳແຈ່ວແລ້ວກະ ເພິ່ນເອົານ້ຳຮ້ອນນີ້ມາໃສ່ແຈ່ວ. ບໍ່ໄດ້ເວົ້າພາສາລາວງາມບໍ່ເສື້ອ? ເວົ້າດູງາມ ເສື້ອງາມຫຼາຍບັດນີ້. ເວົ້າລາວແດ່ ເສື້ອງາມຫຼາຍບັດນີ້. ແປວ ເວົ້າດູ. ພີ່ນ້ອງເອີຍ ເດີນອອກຈາກເຮືອນນ້ອງວອນນີ້ກະມາເຫັນສາວງາມອີກແລ້ວ ນ້ອງໄມ້ ນ້ອງໄມ້ຄົນເດີມ. ມື້ກ່ອນເຮົາກະຖ່າຍກະພ້ອມກັບນ້ອງເນື້ອລະ. ເພິ່ນບໍ່ໄດ້ໄປໃສ ມື້ນີ້ຢູ່ເຮືອນຄືເກົ່າ. ໄປມື້ຫຼິ້ນເຮືອນເຈົ້າປະ. ອັນ ພີ່ນ້ອງເອີຍ ອັນນີ້ເປັນຍາດກັນກັບເຂົານ້ອງໃຈເດ້ພີ່ນ້ອງເອີຍ. ເປັນຍາດອັນລູກ ອັນນີ້ອ້າຍພໍ່ນ້ອງໃຈ. ເຮືອນອ້າຍພໍ່ນ້ອງໃຈ. ເຮືອນອ້າຍນ້ອງເພິ່ນແທ້ໆເລີຍລະພີ່ນ້ອງ ອ້າຍພໍ່ນ້ອງໃຈ. ພໍ່ໄປໃສມື້ນີ້? ກັນ ພໍ່ຢູ່ສະຫລາຍ. ໂອ້ ພີ້ປິ່ນໜ້າມາພີ້ ໄປຊິວ່າໄປປິ່ນຫຼັງປິ່ນຂ້າງໃສ່ກັນ. ພີ້ລະ ປິ່ນໜ້າມາພີ້ ປິ່ນໜ້າມາພີ້. ເອີ ບໍ່ແມ່ນແນວປິ່ນຫຼັງໃສ່ກັນ ຄະລຳເດ້. ຄົນລາວບໍ່ໄດ້ເດ້ເຮັດອັນນັ້ນ ເຂົາບໍ່ຂຶ້ນເຮືອນໃດ໋ຄົນລາວເດ້. ເຈົ້າເຮັດນັ້ນບໍ່ຖືກແລ້ວ. ພຸ້ນເຮືອນນ້ອງເພິ່ນມີແຕ່ໂຊລາເຊວເດ້ພີ່ນ້ອງ ແຜງບັກໃຫຍ່ນີ້ເນາະ. ເຮົາເຄີຍມາປີ 2020 ພີ່ນ້ອງ ປີ 2020 ປີ 2021 ແລ້ວກໍມາກັບນ້ອງໃຈເດ້ ຊ່ວງງານແຕ່ງງານນັ້ນເດ້. ກໍເຮືອນຫຼັງນັ້ນເນາະ ເຮືອນຫຼັງນັ້ນເນາະ. ໃນຮູບເພິ່ນນີ້ ຜູ້ນີ້ແຮ່ງຄືພໍ່ນ້ອງໃຈເລີຍພີ່ນ້ອງ. ນີ້ທຳໂຕບໍ່ຖືກແລ້ວເຮັດເກັ່ງໆນັ້ນເນາະ. ຕຳເຂົ້າແລ້ວມື້ນີ້ນະ ກອກດອຍໜຶ່ງບໍ່? ນີ້ບ່າວຈ່ອຍມາມື້ນີ້ບໍ່ໄດ້ຖືເຂົ້າມາເດ້ພີ່ນ້ອງ ລືມເອົາເຂົ້າ ແລ້ວກໍລືມຊື້ຂອງກິນອີກ. ໂອ້ ຂັບລົດຟ້າວແຮງ ຢ້ານບໍ່ທັນນ້ອງເນື້ອ ບັດແຮງກະເຕັກ ລືມເບິດທຸກຢ່າງ ໃຄແນ່ແຕ່ບໍ່ລືມນ້ຳກິນ. ຈັກຄົນຢູ່ເຮືອນນີ້ ມີບໍ່ນ້ອງ? ມີ. ຂະໜົມກິນ. ມີແຊມບໍ່? ບືນແຊມ ບືນບາລາມແຊມ. ພໍດີໝົດແຖວໆນີ້ແຫຼະ ຂະໜົມກະເອົາມາໄດ້ບໍ່ຫຼາຍພີ່ນ້ອງນະ ໃສ່ອັນນີ້ມາເນາະ ຊິຊ່ຳໃດ. ເອົາ ຂອບໃຈແລ້ວບັດນີ້. ຂອບໃຈ. ຂອບໃຈກະຍັງອັນນັ້ນລະອາຍເນາະ. ກິນເຂົ້າກັບຫຍັງມື້ນີ້? ບືນກັນຕໍ່ຈາ ບືນຈາດອງ ອາເດຣເວ. ອ້າວ ຈາງໂດຍ ໂຕນີ້ຈຸຈາ ມີເຂົາຂາຍ ເຂົາຂາຍຫຍັງຢູ່ນີ້ ມີບໍ່? ກະບືນແລ້ວກັນ ແລ້ວເຈະບືນໄດ້ບໍ່? ປອງປາປອງປູ ຫຍັງເກາະ ໝີ່ ບືນ ເອີ ມາມ່າຫັ້ນນະ. ບໍ່ມີຫຍັງມາຕ້ອນຫຼາຍນອກຈາກຂະໜົມ. ຊິເອົາແນວອື່ນມາກໍຖືມາບໍ່ໄຫວ ອອງມາບໍ່ໄຫວພີ່ນ້ອງເອີຍ. ຢູ່ນີ້ມີໃຜນອນຫຼາຍຢູ່ນີ້? ຕັງໃນ ບືນນະເບະ ຕັງໃນ ບືນນະ ປີເປືອຄືເບະ. ໂອ້ ຂ້ອຍມານອນຢູ່ນີ້ກໍໄດ້ບໍ່ມື້ໜ້າບໍ່? ເບະຕັງໃນ ຄືເບະຕັງໃນເຕະບໍ່? ເຕະ. ດຶງຍາວແລ້ວມາເບະຕົວນີ້ ເຕະບຸນໂຕກະຕາ. ເອີ ຕົວນີ້ເຮືອນໃຜຊະ ຕົວນີ້ ຕົວນີ້? ເຮະອະເບະ. ໂອ້ ໂອ້ ມື້ໜ້າມື້ໃນຊິມານອນ ແລ້ວກະສຳຜັດບັນຍາກາດຍາມຄ່ຳຄືນເນາະ. ສາວງາມບ້ານປ່າເພິ່ນນອນຢູ່ໃສ ພັກຜ່ອນຢູ່ໃສພີ່ນ້ອງເອີຍ. ເຮົາຢາກຖ່າຍທຳໃຫ້ທ່ານຜູ້ຊົມໄດ້ເບິ່ງ ແຕ່ວ່າເຮົາບໍ່ມີທີມງານ ບໍ່ມີໝູ່ມານຳເນາະ. ເຊິ່ງວັນເສົາວັນທິດນີ້ ບ່າວຈ້ອຍກໍຈະໄດ້ເດີນທາງ ວັນທິດໜ້າຈະເດີນທາງໄປທາງບ້ານນັ້ນພຸ້ນພີ່ນ້ອງ ທາງນ້ອງປາພຸ້ນ ທາງນ້ອງປາ ທາງນ້ອງໂນະ ໜ້າຈະໄປເສັ້ນທາງນັ້ນວັນທິດ ເພາະວ່າເຂົາເຈົ້າພັກຜ່ອນວັນທິດ. ທາງນັ້ນເຂົາຄຣິສຕຽນ ເຈົ້າກໍຄຣິສຕຽນບໍ່? ເອົາ ເຂົາຄຣິສຕຽນໝົດແລ້ວ ຕາມພໍ່ນ້ອງໃຈແລ້ວເນາະ ພີ່ນ້ອງກັນເດ້. ຢູ່ໄປຢູ່ມາກະເລີ່ມ ຖາມວ່າຢາກເຂົ້າຫຼືບໍ່ ຫິວເຂົ້າກໍຍັງບໍ່ປານໃດ ແຕ່ນ້ອງເພິ່ນຊິຊວນກິນເຂົ້າ. ເຮັດຫຍັງກິນ? ຈາວັດສະປວຍ. ວັດສະປວຍ. ໄປ ເຮັດຫຍັງໄດ້ ລວກກິນບໍ່? ຈ້ຳແຈ່ວບໍ່? ອັບ. ອັບ. ໄປ ໄປເອົາຜັກ ເກັບຜັກກ່ອນພີ່ນ້ອງ. ນ້ອງເພິ່ນພາມາເກັບຜັກກ່ອນພີ່ນ້ອງ. ເກັບຜັກ ເຮັດກິນສູ່ບ່າວຈ້ອຍກິນເດ້ພີ່ນ້ອງ. ຕອນແລກບ່າວຈ້ອຍຍັງບໍ່ທັນຫິວຄັກດອກ ແຕ່ວ່າເປົ້າໝາຍວ່າຍັງຢາກຖ່າຍນ້ອງອັນນັ້ນ ນ້ອງວອນຕື່ມອີກ. ນ້ອງເນື້ອໜ້າຈະ EP ດຽວມື້ນີ້ເນາະ ເພາະວ່ານ້ອງລາວຍັງບໍ່ທັນມາ ແຕ່ໄປຫາຂຸດຮາກໄມ້. ເກັບຜັກ ຜັກກາດ ບັດສະເປືອຍ ຜັກກາດ. ບໍ່ເຫັນຫົວໜ້າຄົນງາມເກັບເນາະ. ແນມກ້ອງແດ່ ແນມກ້ອງແດ່. ໂອ້ຍ ຫຼີກກ້ອງ. ເຕະມາຈາຕະເຣັດດ້ວຍ. ອັນນີ້ກໍເຍາະອີກ ອັນນີ້ໝາກ ເຍາະບືເອີຍ ໝາກສົ້ມໂອ ບ້ານເຈົ້າເອີ້ນໝາກສົ້ມໂອ. ອັນນີ້ຊິເອົາໄຂ່ໄກ່ນີ້ມາກິນ. ໂອ້ ຄືບໍ່ເອົາແຕ່ລວກຜັກ? ເວີຍ ກູຕິຈາເວີຍ. ກໍກິນນຳກັນນີ້ແຫຼະ ຕາຈາ. ໄລ່ເຈົ້າຕາ. ໂອ້ຍ ບໍ່ໄດ້ ເຈົ້າພາໃຫ້ຂ້ອຍກິນ ປະໄວ້ນີ້ແຫຼະ. ໂມເຍຕະອອນເຮັດຈາ ເຕະຕະໄດ້ນີ້ໄດ້. ກັນຂໍໄວ້ຊ່ວຍກັບຕຣາຍແລ້ວມາອັບອອງບັດ. ເອິບອົງບັດຫັ້ນລະ. ເອິບອົງບັດ. ເອີ ໂຕນີ້ເຮັດຕ່າງຫາກ. ເອີ. ໄວຫຼືແຫ້ວເນາະ ຜັກກາດກະເກັບສະກີ້ນີ້ ມັນແດດເນາະ. ນີ້ເຮືອນຄົວເພິ່ນ. ລ້າງຜັກ ເຮັດກິນມາສູ່ບ່າວຈ້ອຍກິນເດ້ນີ້ພີ່ນ້ອງ. ຖ່າຍນ້ອງໄມ້ດຸໆແດ່ ໃຫ້ FC ເພິ່ນເຫັນ. ນ້ອງໄມ້ແນມກ້ອງແດ່ເດີ ແນມສູ່ອ້າຍເດີ. ເອົາໄປແລ້ວ ໄວອີ່ຫຼີ. ຍ່າງເລີຍ ຍ່າງແບບສຽວໆແດ່. ນີ້ຕົ້ມນ້ຳລວກຜັກກາດ ພໍດີບ່າຍໆເຮົາໄດ້ກິນເນາະ. ໄຂ່ຈັກເພິ່ນຊິເຮັດໄດ້ເນາະ ໄຂ່ເນາະ. ຕຽວບໍ່ຄີ? ເອີ. ໝາກເຜັດອີ່ຫຍັງຄືເປັນອັນນີ້? ໝາກເຜັດນີ້ຄືໃຫຍ່ແທ້ ຕຸ້ຍໆໄປນີ້ເນາະ. ຕຽວນີ້ເຈາະບືມບໍ່? ເຈາະບືມມາຈັ່ງນະ. ຕຽວໃຫ້ຕະບືມ ຕຽວໂປະຕຽວສະລາຍ. ໝາກເຜັດຫຍັງພີ່ນ້ອງ ຄືຕຸ້ຍແທ້ວະ? ເມື່ອຍ ເມື່ອຍອະ ຕຽວນີ້. ເອີ ບໍ່ເຄີຍເຫັນ ແຕ່ເຄີຍເຫັນເກັດໆປານນີ້ ແຄ່ແນ່ນ້ອຍໆນະ. ແໜນຈີນນະ. ໂອ້ ແມ່ນຢູ່ ຈີນໄປແນ່ໆ. ເຜັດຕຸ້ຍໆເນາະ. ໝາກເຜັດຫຍັງພີ່ນ້ອງ ຕຸ້ຍໆໄປນະ. ໝາກເຜັດໃນຊົນນະບົດ. ຊິຕຳແຈ່ວ. ໄຂ່ເຮັດໄດ້ໄຂ່? ໄຂ່ນີ້ເຮັດໄດ້ໄຂ່? ຕະແລນຕວຍນີ້ເຮັດໄດ້? ໄອ ແອ. ແອນີ້ເນາະ ແອເນາະ ແອນີ້ຄືແກງບໍ່ ຫຼືວ່າ ຫຼືທອດ? ໜ້າຈະທອດຫັ້ນລະ. ແອ ແອບໍ່? ພາສາເຜົ່າບລູນີ້ກໍໂຕເປັນໂຕຮູ້ເດ້ພີ່ນ້ອງເອີຍ ໂຕບໍ່ຮູ້ກໍນີ້ກໍບໍ່ຮູ້ຄືກັນ ບ່າວຈອຍກໍ ແອ ໄຂ່ໄກ່ເພິ່ນວ່າຊິແອ ແອນີ້ແປວ່າຫຍັງ? ແອ ມີແຕ່ຕາແອເທົ່ານັ້ນແຫຼະເນາະ. ແຂກມາເຮືອນຄັ້ງແລກພີ່ນ້ອງ ຈັບໄຂ່ໄກ່ຕາຫັງມາໂລດ. ໂອ້ ສະແມ່ນເພິ່ນໃຈດີເລີຍເນາະ ກິນໂລດເພິ່ນວ່າ ພໍ່ແມ່ເຮົາຍັງທັນໄດ້ກິນ ເຈົ້າກິນໂລດ. ໃຄແຕ່ສາກເພິ່ນບໍ່ຍາວເນາະ ປົກກະຕິສາກໃນຊົນເຜົ່ານີ້ຊິຍາວເດ້ພີ່ນ້ອງ. ນ້ອງໄໝ ຕຳແຈ່ວ ດຽວຊິແອະໄຂ່ໃຫ້ກິນ. ພາສາບລູວັນລະຄຳເດ້ພີ່ນ້ອງເອີຍ ແອະໄຂ່ ຕະແລ່ນຕວຍ. ຕຳແຈ່ວ ລວກຜັກກາດສູ່ກິນແຫຼະພີ່ນ້ອງ ຊາວຊົນເຜົ່າເຮັດສູ່ກິນເດ້ພີ່ນ້ອງເອີຍ. ເຈົ້າກໍກິນນຳຂ້ອຍເດີ. ຕັ້ງອົກຕັ້ງໃຈຕຳຂະໜາດເນາະ. ນ້ອງໄມ້ແນມກ້ອງແດ່ ນ້ອງໄມ້ ແນມທາງພີ່ອ້າຍນະ. ເອີ ຝາກ FC ຕິດຕາມທັງສອງບ້ານເດີພີ່ນ້ອງເດີ ບ້ານຟ້າ ແລ້ວກໍບ້ານຟ້າມີສອງບ້ານເດີພີ່ນ້ອງເດີ ບ່າວຈອຍເຊໂປນກັບບ່າວຈອຍ Channel ຝາກໄປຕິດຕາມເນາະ ກັບເພຈເກົ່າຫັ້ນແຫຼະ ບ້ານເກົ່າຫັ້ນແຫຼະພີ່ນ້ອງ. ແຕ່ກ່ອນເປັນບ່າວຈອຍຊົນນະບົດລາວ ແລ້ວເຮົາກໍປ່ຽນມາເປັນບ່າວຈອຍ Channel ເນາະ ແລ້ວກໍບ່າວຈອຍເຊໂປນ ທັງສອງບ້ານ. ຕອນນີ້ບ້ານຟ້າຂອງອັນຊ່ອງບ່າວຈອຍເຊໂປນນັ້ນ ຖືກປິດກັ້ນລຽບຮ້ອຍແລ້ວ ໂດນປິດກັ້ນລຽບຮ້ອຍ ໜ້າຈະຕິດລິຂະສິດພີ່ນ້ອງ. ໄປຖ່າຍງານບຸນຊ່ວງເຮືອ ກຳລັງປັງພີ່ນ້ອງ. ດຽວນີ້ຍອດວິວຮອດບໍ່ຂຶ້ນເລີຍ. ໂອ້ຍ ສະກັດດາວລຸ້ງຂະໜາດພີ່ນ້ອງເອີຍ ກຳລັງປັງ. ຄິດວ່າອີກເດືອນສອງເດືອນຈະໃຫ້ຮອດ 100,000 ວິວພີ່ນ້ອງ ແຕ່ວ່າໂດນສະກັດດາວລຸ້ງໄປກ່ອນ. ຕອນນີ້ກຳລັງແກ້ໄຂຢູ່ ແລ້ວກະມາເລັ່ງບ້ານຟ້າບ່າວຈອຍ Channel ນີ້ຕອນນີ້ ກະວິວກະໂອເຄຢູ່ ບໍ່ເຖິງກັບປັງມາກ. ໂອ້ ຕຳແຈ່ວແລ້ວກະ ເພິ່ນເອົານ້ຳຮ້ອນນີ້ມາໃສ່ແຈ່ວ. ບໍ່ໃສ່ປາແດກບໍ່? ບືນປາແດກນະ. ບໍ່ມີປາແດກເດ້ພີ່ນ້ອງເອີຍ. ປາຫຼ້າ ປາຫຼ້າ. ເບິ່ງເດີ ມື້ນີ້ເຂົ້າເຮືອນຄົວເປັນກຸກໃຫ້ພິເສດເດ້ເພິ່ນວ່າ. ຢູ່ເຮືອນຄົວລາວກໍຮ້ອນເດ້ພີ່ນ້ອງເອີຍ ແຄບໆໄປນະ. ກຳລັງ ໜ້າຈະຫຼົ່ນເອົາແຫຼະໄຂ່ພີ່ນ້ອງ ບໍ່ຮູ້ ບໍ່ໃສ່ນ້ຳມັນທອດເດ້ ບໍ່ໄດ້ໃສ່ນ້ຳມັນພືດ. ຈັກໜ້ອຍກໍສຸກ ໜ້າຈະຫຼົ່ນເອົາ. ດຽວມາກິນເຂົ້ານຳກັນ. ກັບເຂົ້າສຸກແລ້ວພີ່ນ້ອງ. ກັບເຂົ້າອາຫານສາວງາມບ້ານປ່າເຮັດໃຫ້ກິນ ມີຫຼົ່ນໄຂ່ ລວກຜັກກາດ. ຊວນ FC ກິນເຂົ້ານຳແດ່ ໄດ້ບໍ່? ລອງເວົ້າເບິ່ງເນາະ ມາເດີກິນເຂົ້າວັນນີ້. ນີ້ໆ ແນມສູ່ກ້ອງອ້າຍແລ້ວເວົ້ານະ ມາເດີກິນເຂົ້າວັນນີ້. ເວົ້າພາສາບລູກໍໄດ້. ປະນາຍເຍຍລະເຕະ ນາຍເຮັດເຕັມກູຕາຍໄປ. ເປັນແນວໃດ? ກູກະ ເອົາ ກໍລອງເວົ້າ ຮຽນເວົ້າ ມາເດີກິນເຂົ້າວັນນີ້. ເສັດກິນກ່ອນບ່າວຈອຍເລີຍ. ມາເດີກິນເຂົ້າວັນນີ້. ເຕະຕະບືນ ເຕະມັນກູຕາຍໄປ ຕາຍໄປ. ມັນບໍ່ຢາກເວົ້າ ມັນລະອາຍ. ເອົາ ມາກິນເຂົ້ານຳກັນພີ່ນ້ອງເອີຍ. ນີ້ແຫຼະ ເພິ່ນຕ້ອນຮັບ ເພິ່ນໄປຫຍິບເອົາໄຂ່ໄກ່ແຕ່ຮັງມາພຸ້ນເນາະ. ແມ່ມັນເຝົ້າຢູ່ບໍ່? ຕາຍເລີຍເນາະ ພິລຶກກະເລີຍ. ແມ່ມັນເຝົ້າຢູ່ກະຍັງໄປຫຍິບມັນມາ. ເຮົາກໍບໍ່ຮູ້ເນາະ ໄປແນມເບິ່ງເອົາໂກຍ. ແມ່ມັນຮ້ອງກອກໆ ກອກໆຢູ່. ເອົາໄຂ່ຂ້ອຍ ໄຂ່ລູກຂ້ອຍມາແລ້ວເນາະ. ມາພີ່ນ້ອງ ມາກິນເຂົ້ານຳກັນ ກິນເຂົ້ານຳກັນກັບສາວງາມບ້ານປ່າພີ່ນ້ອງ ນ້ອງໄມ ສາວເຜົ່າບລູເຮົາ. ກິນເຂົ້າແລ້ວກໍນ້ອງເພິ່ນເອົາອັນນີ້ມາສູ່ກິນນີ້ພີ່ນ້ອງ ສົ້ມໂອ ບ້ານເຮົາເອີ້ນສົ້ມໂອ ບ້ານຂ້ອຍເອີ້ນສົ້ມໂອ ບ້ານເພິ່ນນີ້ ເຍາະຫຍັງ ບ້ານເຈົ້າເອີ້ນ? ເຍາະນະ ເຍາະເບື່ອຍ ເຍາະເບື່ອຍ. ສົ້ມໂອ ທາງເມືອງໄທເອີ້ນກ້ຽງໃຫຍ່ບໍ່? ສົ້ມໃຫຍ່ບໍ່? ສົ້ມຫຍັງພີ່ນ້ອງ? ໃຫຍ່ ຕຳກິນກໍແຊບ ກລອກກິນກໍແຊບ ກິນກັບແຈ່ວກໍແຊບ ກິນກັບຂະໜໍກໍໄດ້. ບໍ່ຊ່າງຊິຖືເມືອດອກພີ່ນ້ອງເອີຍ ເບິ່ງເສັ້ນທາງກໍຮູ້ແລ້ວ ແຖວນີ້ ຫາເງິນປ່ຽນຢາງຫຼັງກ່ອນພີ່ນ້ອງເອີຍ. ໃສ່ຢາງໜາມກ່ອນບໍ່ໄດ້ດອກ ມາທາງນີ້ລຳບາກໂພດ ຢາງລ່ອນບໍ່ໄດ້ ບໍ່ເໝາະ. ຮູ້ຈັກບໍ່ມີແນວມາຕ້ອນ ຮູ້ຈັກບໍ່ຄຳວ່າບໍ່ມີແນວມາຕ້ອນ? ຄົນຕາງ ຕະບືນ ບໍ່ຮູ້ແນວຊິມາໃຫ້. ຕອນແລກ ລະລັດໄມ່ດອກໄປເລີຍ. ຜູ້ຢູ່ຝັ່ງນັ້ນບໍ່ເປັນຫຍັງບໍ່? ຢາກີ ຢາກີ ເອີ ຄືເຈາະກະແຈເຈາະຫຍັງ ຄືມັນຕິດບໍ່? ແຕ່ວ່າບຸນນາໄອ້ມາລານາເກີຍດັງ ແຮະ ແຕ່ວ່າອື່ນກວ່າວິນແຮະ ແຖມໄປໜ້າເນກີລະບຸນນາປາລະ ເອີ ເອີ ນາຕຸນໄອ້ມາ ໄອ້ ແລ້ວກໍຈັ່ງໄປຈອບລົດກ່ອນ ປະລົດໄວ້ຢູ່ຝັ່ງນັ້ນ ເອີ ປະລົດໄວ້ຢູ່ຝັ່ງນັ້ນ ສຽວໆຢູ່ ແຕ່ວ່າລັອກກະແຈລັອກຫຍັງແລ້ວ ແຕ່ກໍບໍ່ແນ່ນອນເນາະ ແຕ່ກໍ ລືມໄວ້ຕຸນລັອກກໍບຸນນາໄອ້ດັງ ບໍ່ເປັນຫຍັງເນາະ ມາລານາໄອ້ ມາລານາດອກ ເພິ່ນວ່າ ເອົາບໍ່ເສື້ອນີ້ ນີ້ເສື້ອຕະໄມນີ້ ແກະເບິ່ງ ຂອບໃຈນະ ເອີ ອໍ ໃສ່ໃຫ້ເບິ່ງໄດ້ບໍ່? ເຈາະອ່ອນຍິງເຕະບໍ່? ເຕະ ເອົາໃສ່ໃຫ້ແດ່ ໃສ່ໃຫ້ແດ່. ຫຍັບເຂົ້າມາແດ່ ຫຍັບເຂົ້າມາແດ່ ເອີ ຫຍັບມາພີ້ໜ້ອຍໜຶ່ງ ງາມເນາະ ອໍ ເຫັນ ໜ້າ ອໍ ບໍ່ ງາມແລ້ວເສື້ອເນາະ ອໍ ນຳມາ ຂຶ້ນເລີຍເວີຍ ໃສ່ເສື້ອໂຕນີ້ງາມຂຶ້ນເລີຍ. ໂອ້ EP ນີ້ FC ນີ້ຟັງບໍ່ຮູ້ເລື່ອງແລ້ວເນາະ ໄດ້ແຕ່ລ່າມແປນະ. ນ້ອງເພິ່ນເວົ້າແຕ່ພາສາບລູ ບໍ່ໄດ້ເວົ້າພາສາລາວ. ງາມບໍ່ເສື້ອ? ເວົ້າດູ ງາມ ເສື້ອງາມຫຼາຍບັດນີ້ ເວົ້າລາວແດ່ ເສື້ອງາມຫຼາຍບັດນີ້ ແປວ ເວົ້າດູ ເສື້ອງາມຫຼາຍ ເວົ້າພາສາລາວໃຫ້ຟັງແດ່ ເສື້ອງາມຫຼາຍບັດນີ້ ເວົ້າດູ ເສື້ອງາມຫຼາຍ. ໜຶ່ງ ສອງ ສາມ ເອົາ ເວົ້າດູ ເສື້ອງາມຫຼາຍ. ຂອບໃຈເດີບັດນີ້ ຂອບໃຈເດີ ແປວ ໂອ້ຍ ໃຫ້ເວົ້າລາວກໍຍາກເລີຍເນາະ. ຖືວ່າເສື້ອໃນທະວິດເຮົາຊິມີເປົ້າໝາຍອີກຕົວໜຶ່ງ ແຕ່ກໍວ່າງວດໜ້າຈະເອົາມາໃຫ້ອີກ ງວດນີ້ໃຫ້ນ້ອງເພິ່ນກ່ອນ ຜູ້ນີ້ຢູ່ກ່ອນເນາະ. ຖືກໃຈບໍ່? ເປຍມິດຢູ່ບໍ່? ຄືປາຍອໍໄດ້ເສື້ອຢູ່ເດ້. ອໍ ເສື້ອອ້າຍຈອຍກໍງາມ. ເອີ ໄດ້ຂອງຕ້ອນຂອງຝາກ ນ້ຳຈິດນ້ຳໃຈເລັກໆນ້ອຍໆ ເຂົາກໍດີໃຈ. ໂອ້ ເສື້ອນີ້ກໍໃສ່ຫຼາຍປີ. ຫຼັງຈາກນັ້ນເຮົາກໍພັກຜ່ອນ ແລ້ວລໍຖ້ານ້ອງອັນນັ້ນມາ ນ້ອງເໜືອມາພີ່ນ້ອງ ເພາະວ່າເພິ່ນຈັກຊິມາຍາມໃດບໍ່ຮູ້ເລີຍ. ມາ 5 ໂມງຕາຍໂລດມາ. ກະເມື່ອຍຈູກະ 5 ໂມງເອີຍນະຈູນະ. ເອີ ແລະສະເດົາແຖມນາເຊລະເກືອກນະ. ຕາຍຂ້ອຍແລ້ວ. ເຮັດໃດກໍຕາມແຫຼະ ຕ້ອງໄດ້ແລ້ວພາລະກິດ ເສັດສິ້ນພາລະກິດ. ກໍເມືອຄ່ຳເມືອໃຫ້ຄົນທີ່ພຸ້ນແລ້ວໄປສົ່ງ ໃຫ້ເທົ່າພໍ່ສະແກມແລ້ວພໍ່ຊ່ວຍ ກໍໄອ້ສະເດົາຫັ້ນນະ. ອ່ະ ບ່າວຈ້ອຍຂໍຈົບ EP ນີ້ໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ຖືກອົກຖືກໃຈຫຼາຍ. ດຽວຊິໄປຈອບລົດກ່ອນ ໄປເບິ່ງລົດກ່ອນ. ປະລົດໄວ້ຢູ່ຝັ່ງນັ້ນ. ດຽວໄປຈອບໆມອງໆເບິ່ງກ່ອນ. ຢ້ານເປັນຫ່ວງລົດນະ ເປັນຫ່ວງມໍເຕີໄຊໄວ້ຢູ່ຝັ່ງນັ້ນພີ່ນ້ອງ. ເອົາລະ ບາດນີ້ບ່າວຈ້ອຍຂໍຈົບຄລິບກ່ອນ. ບາຍບາຍ ບາຍບາຍ. ຂອບໃຈຫຼາຍເດີບັດນີ້ ເວົ້າແດ່ ຂອບໃຈຫຼາຍໆເດີ. ຂອບໃຈເດີ. ເອົາໄອ້ຈອຍງາ. ເອົາລະພີ່ນ້ອງ ກິນເຂົ້າກິນນ້ຳໃນເຮືອນນ້ອງໄມ້ແລ້ວ ບ່າວຈອຍຈະຂໍພັກຜ່ອນກ່ອນ ແລ້ວກໍຈະໄປຈອບລົດຢູ່ຝັ່ງນັ້ນກ່ອນພີ່ນ້ອງ. ກໍໃສ່ຣີໂມດລັອກມາຫຍັງຮຽບຮ້ອຍແລ້ວ ແຕ່ວ່ານ້ອງລາວບໍ່ມີຫຍັງດອກ ແຕ່ເຮົາກໍໄປເບິ່ງເພື່ອຄວາມສະບາຍໃຈເນາະ. ກໍລໍຖ້າ ຊ່ວງນີ້ກໍລໍຖ້ານ້ອງເໜືອລາວກັບມາຈັກໂມງບໍ່ຮູ້ ບ່າວຈອຍກໍ ບາງທີອາດຈະເປັນຕອນຄ່ຳ 5 ໂມງກໍມີ ເພາະວ່າເຂົາເຈົ້າໄປຂຸດຮາກໄມ້ ໂດນເພິ່ນຊິກັບມາເນາະ. ຈັ່ງໃດກໍຝາກພີ່ນ້ອງກົດໄລກົດແຊໃຫ້ກ່ອນເນາະ EP ນີ້ຈົບໄວ້ສ່ຳນີ້ກ່ອນເນາະ. ເຮົາມາພີ້ກະຖ່າຍທຳຄົນອື່ນຖ້າລໍຖ້າເນາະພີ່ນ້ອງເນາະ. ໂອເຄເນາະ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ສະບາຍດີ.